ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແລະ ອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍ ໄດ້ຜ່ານການສະແດງສິລະປະເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແລະ ອະນຸກຳມະການຂະບວນການແຂ່ງຂັນ ແລະ ຍ້ອງຍໍ ເພື່ອສະເຫຼີມສະຫຼອງ 3 ວັນປະຫວັດສາດ ປີ 2025 ເຊິ່ງໄດ້ຈັດພິທີຜ່ານການສະແດງສິລະປະວັນນະຄະດີ ແລະ ສາຍຮູບເງົາ ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ 1955 ເຖິງ 22 ມີນາ 2025 ຄັ້ງທີ 2 ໃນທ້າຍອາທິດທີ່ຜ່ານມາ ຢູ່ທີ່ຫໍວັດທະນະທຳແຫ່ງຊາດ ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານ ບຸນທອງ ຈິດມະນີ ຮອງປະທານປະເທດ, ທ່ານ ສິລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ທ່ານລັດຖະມົນຕີ, ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ເຈົ້າຄອງນະຄອນຫຼວງວຽງຈັນ, ບັນດາອະນຸກຳມະການ, ພະນັກງານ, ທະຫານ, ຕຳຫຼວດ ແລະ ມວນຊົນຊາວນະຄອນຫຼວງວຽງຈັນເຂົ້າຮ່ວມ. ຂະບວນການສະແດງສິລະປະວັນນະຄະດີ, ຮ້ອງເພງ ແລະ ກາຍະສິນໃນຄັ້ງນີ້ ແມ່ນໄດ້ນຳໃຊ້ກຳລັງພົນ ກໍຄືນັກຮ້ອງ ແລະ ນັກສິລະປິນຈຳນວນຫຼາຍ ທີ່ມາຈາກກອງສິລະປາກອນແຫ່ງຊາດ, ກອງສິລະປາກອນກອງທັບປະຊາຊົນລາວ, ກອງສິລະປາກອນກຳລັງປ້ອງກັນຄວາມສະຫງົບ, ໂຮງຮຽນສິລະປະແຫ່ງຊາດ, ກອງລະຄອນ, ໂຮງກາຍະສິນແຫ່ງຊາດ ແລະ ນັກສິລະປິນກິດຕິມະສັກ ທີ່ຖືກຮັບເຊີນມາຮ່ວມຮ້ອງເພງ ແລະ ສະແດງສິລະປະຫຼາຍລາຍການ ທີ່ມີຄວາມເບີກບານມ່ວນຊື່ນ ເປັນຕົ້ນກໍແມ່ນບັນດາບົດເພງຕ່າງໆ. ສ່ວນຫຼາຍແລ້ວແມ່ນຈະເປັນການຮ້ອງເພງລວມໝູ່ ປະກອບພາບໃນສະໄໝຕໍ່ສູ້ກູ້ຊາດຕ້ານຈັກກະພັດລ່າເມືອງຂຶ້ນ ທັງແບບເກົ່າ ແລະ ແບບໃໝ່ ແລະ ໄລຍະຂອງການປົກປັກຮັກສາ, ສ້າງສາ, ພັດທະນາປະເທດຊາດ ນັບຕັ້ງແຕ່ປີ 1975 ເປັນຕົ້ນມາ. ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວໃນແຕ່ລະໄລຍະ, ເຊິ່ງບົດເພງ ແລະ ບົດຟ້ອນປະກອບທີ່ນຳມາສະແດງໃນຄັ້ງນີ້ ປະກອບມີເພງບຸນຄຸນພັກ, ເພງການສ້າງສາພັດທະນາເມືອງລາວ, ເພງ 70 ປີໃຕ້ຮົ່ມທຸງພັກ ແລະ ບົດເພງບົນເສັ້ນທາງ, ການສະແດງກາຍະສິນຕີລັງກາເທິງຮາວໄມ້ ແລະ ອື່ນໆ. ນອກຈາກນີ້, ຜູ້ເຂົ້າຮ່ວມຍັງໄດ້ຮັບຊົມຮູບເງົາມູນເຊື້ອຂອງພັກ ແລະ ການດຳເນີນກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວ, ການຮ້ອງເພງ ແລະ ການສະແດງສິລະປະຕ່າງໆຂອງແຕ່ລະລາຍການ ແມ່ນມີຄວາມໝາຍຄວາມສຳຄັນເປັນຢ່າງຍິ່ງກ່ຽວກັບມູນເຊື້ອຂອງພັກ, ຜົນງານຂອງຜູ້ນຳໃນແຕ່ລະຮຸ່ນ,